ຄັນແລກກ້ວຍກໍຫິວນ້ຳ ກໍຄືລຸງຮ້ອງກໍໄດ້ ບໍ່ເປັນຫຍັງ ອັນນີ້ນ້ຳດື່ມບໍລິສຸດ. ເອົາ ກຽມ ກຽມ ຈັບໄດ້ ອັນນັ້ນຈັບ. ສຳລັບເກມເລີ່ມແລ້ວເນາະ. ເອົາມືຂ້າງຫຼັງໄວ້ ເອົາມືຂ້າງຫຼັງໄວ້ ບໍ່ໃຫ້ຈັບເດີ. ເອົາຕາມກັນເດີ. ເອົາ ກຳລັງເຂັ້ມຂຸ້ນ ເອົາ ເອົາ ໂອ້ ເສື້ອແດງມາແຮງເລີຍ ເສື້ອແດງເນຍ. ລາວແລ່ນໄວ. ເອົາ 12 ໄວ້ 12 ໄວ້. ແຕ່ວ່າມາໄວໜ້ອຍ ໜ້ອຍ ພໍພຸ້ງໜ້ອຍ. ຜູ້ມາຊ້າ ຢ່າອົດຫົວນະລູກ ມັນຮັບຕັງເດ້. ເອົາ 12 ນີ້ມາໄວໄດ້ຫຼາຍຖ້ຽວ ແຕ່ວ່າອົມນ້ຳໄດ້ເທື່ອລະໜ້ອຍ. 51 ນີ້ອົມໄດ້ເທື່ອລະໜ້ອຍ ແຕ່ມາໄວ. ເບີ 6 ນີ້ກຽມ ກຽມ ກຽມແລ້ວ. ຕາມການຊັກທາຍ ເບີ 6 ມາເອງ. ເບີ 6 ນີ້ 700 ຊີຊີລະ. 51 ນີ້ບໍ່ໄດ້ອອກປາກທຸກແນວເລີຍ. ເອົາມືຂັດຫຼັງໄວ້ແມ່. ເອົາ ເຊຍເຮົາແພ້ແລ້ວ ເຊຍ ເຊຍ ເຊຍ. ເບີ 6 ໄປ ເບີ 6 ໄປ ເບີ 6 ໄປກິນແລ້ວ. ໂອ້ ໝໍຫ້າ ໝໍຫ້າ. ຄ່ອຍໆ ຄ່ອຍໆ ຄ່ອຍໆ. ຊະນະແທ້ ເບີ 6 ກັນ. ເບີ 6 42 42 51. ມັນໜາ ມັນຄາຜົມ ມັນໜາ ມັນຄາຜົມ ມັນໜາ ຕວຍຫັ້ນຕວຍນີ້ ເບີ 6 ຊະນະອາຈານ ເບີ 6 ໂອນ ເບີ 6 ໂອນອາຈານ. ເອົາ ລອງຊື່ໆ ຫວາ ໂອ້ຍ ກໍດຽວວ່າເອົາເລີຍ. ໂຄສົກໃຈຮ້ອນ. ເວລາສົ່ງບານຢ່າຫຼັບຕາແມ່ເອີຍ. ຕົວເອງບໍ່ຕີຈັກແຮກ ຂໍແຮກກ່ອນລະກູ. ເຮົາເມື່ອຍຫ້ອງນຳເຂົາແຕ່ຕອນນັ້ນນະ ເສືອກຖອດເກີບນີ້ແມ່. ເອົາ ຜູ້ໃດຕໍ່ຕູ້ລຳໂພງເປັນ ໄປຕໍ່ຕູ້ລຳໂພງໃຫ້ອາຈານປາລະມີແດ່ຫັ້ນນະ. ຖືວ່າ ມສ ນຳໄປແລ້ວ 1 ຄະແນນຕໍ່ 0. ໂອເຄເລີຍ ໄປຕໍ່ຕູ້ລຳໂພງໃຫ້ອາຈານປາລະມີເດີລູກ. ເອົາ ມສ ນຳໄປ 2-0. ສູ້ເຂົາ ສູ້ເຂົາ ສູ້ເຂົາ. ໄອ້ຈັງຊີ້ກໍໄດ້ເສຍສອງລ້ານລະ ຕົກເອົາ ຕົກເອົາ. ເອີ ນັກກິລາລຸ້ນເກົ່າກໍຫາເຂົາຂີ່ລົດຈັກມານີ້ນີ້ ພະນັກງານລຸ້ນອາວຸໂສ. ມສ ເປີດໄປເນາະ ຄັບຜົມ ພັກ ໂອ້ຍ ລູກນີ້ຕົກຢ່າງສວຍງາມເລີຍ ຖືວ່າປະຖົມນຳຂຶ້ນມາແລ້ວເນາະ ຄະແນນ 1 ຄະແນນຕໍ່ 2. ບອກວ່າຮັບເນາະ ຮັບໂລດເດ້. ກອດໄວ້ເລີຍ ກອດໄວ້ໂລດ. ປະຖົມເປັນຝ່າຍເສີບ ຮັບ ປີນຂຶ້ນໄປແລ້ວ ຂ້າມໄປແລ້ວ ຂ້າມຂຶ້ນມາແລ້ວ ໂອ້ຍ ເປັນຕາເສຍດາຍລູກນີ້ ຄະແນນ 3-1. ມັດທະຍົມເປັນຝ່າຍເສີບ ຂ້າມໄປແລ້ວ ໂຕ້ກັບຂຶ້ນມາແລ້ວ ຂ້າມແລ້ວ ໂອ້ຍ ເອົາແລ້ວແມ່ ເອົາອີກບາດໜຶ່ງ ຂ້າມໄປແລ້ວ ອອກແລ້ວ ໂອ້ຍ ເສຍດາຍ. ຖືວ່າປະຖົມກໍນຳຂຶ້ນມາແລ້ວເນາະ 2 ຄະແນນຕໍ່ 3. ຖືວ່າປະຖົມເປັນຝ່າຍເສີບ ເສີບຂ້າມໄປແລ້ວ ທາງມັດທະຍົມຮັບບໍ່ໄດ້ ໂອ້ ລູກນີ້ມາດ້ວຍຄວາມຮຸນແຮງ ສົມກັບເປັນເມຍທະຫານ ສາມເທົ່າ ຕົບມືຊົມເຊີຍແດ່. 3-3 ເພິ່ນວ່າເລກແມງມຸມ ຕີເປັນເລກເນາະ ປາເອີຍ. ຮັບກັບຂຶ້ນມາແລ້ວ ປີນກັບຄືນໄປ ປະຖົມຮັບໄດ້ບໍ່? ມາດ້ວຍຄວາມໝຸ່ນແຮງ ຂ້າມແລ້ວ ໂອ້ຍ ມາບໍ່ທັນ ຂາສູ້ບໍ່ທັນ ເພິ່ນວ່າລືມໃສ່ສີຕາວ່າຊັ້ນ. ມັດທະຍົມເປັນຝ່າຍເສີບກັບຂຶ້ນໄປ ໂອ້ ສວຍງາມເລີຍລູກນີ້ ບໍ່ທຳມະດາ ລືມຖ່າຍອັນນ່າ ເອຟເຟັກໄວ້ ອ້າວ ອອກຊັ້ນເນາະ. ອ້າວ ເປັນຕາເສຍດາຍ ພາດໄປ ອອກ. ມັດທະຍົມກະນຳຂຶ້ນມາ 5-3 5-3 ເລກຊ້າງເດີ. ມື້ນີ້ກະຊິໄດ້ກິນເບຍຊ້າງຫັ້ນລະ. ໂອ້ ອາດຈະໄປຢາກເອົາ ລູກນັ້ນເປັນອຸບັດຕິເຫດເດີ. ຄະແນນ 6-3. ລາວກໍຢູ່ໄກຂອງລາວແລ້ວ. ມັດທະຍົມເປັນຝ່າຍເສີບ ໄປ ຂ້າມໄປແລ້ວ ແລ່ນທັນບໍ່? ເບິ່ງໄປຢຽບຕີນກັນເດີ. ເສຍດາຍ ເບິ່ງເດີ ປົດເກີບນະ ມັນມີສະໜາມກະທັນນະຫັ້ນ. ຈະໄປຕີນປຶ້ມສະໜາມກະທັນເທົ່ານັ້ນ ເສຍດາຍໜາມ ເຂົາວ່ານັ້ນນະ. ເສຍດາຍໜາມ. ເພາະວ່າຂ້ອຍຫາກໍຕັດເອົາມື້ວານນີ້. ຢ່າໄປຢຽບມັນເດ້. ມື້ໜ້າຍັງເກີນເດີ. ຄະແນນກໍຖືວ່າມັດທະຍົມຍັງນຳຢູ່ເນາະ ຄະແນນ 7 ຕໍ່ 3. ເອົາ 7-3 ກ່ຽວຄືນມາຫາເລກແມງມຸມອີກຄືເກົ່າ. ອອກແທ້ບໍ່ຈັກ. ມັດທະຍົມເສີບກັບຂຶ້ນໄປ ຂ້າມໄປແລ້ວ ຮັບໄດ້ບໍ່? ຂ້າມຂຶ້ນມາແລ້ວ ໂອ້ ອອກ ອອກລູກນີ້. ຄະແນນ 8-4. ມັດທະຍົມກໍເປັນຝ່າຍເສີບ ເສີບຂ້າມໄປແລ້ວ ຂ້າມຂຶ້ນມາແລ້ວ ຂ້າມຂຶ້ນມາແລ້ວ ຂ້າມແລ້ວ ອອກໄປແລ້ວ ໂອ້ຍ ແລ້ວວັບ ແລ້ວວັບພຸ້ນນະ. ເອົາ ໄປຕໍ່ແລ້ວນະ. ບໍ່ເປັນຫຍັງ ປະກາດໃສ່ໂທລະໂຄ່ງນີ້ກ່ອນ ແລ້ວຈັ່ງໄປຕໍ່ໃສ່ຕູ້ລຳໂພງກໍໄດ້. ກຳມະການ ຄະແນນປະຖົມນຳຂຶ້ນມາ 5-8 ເປັນ 5-9 9-5. ຢາກໃຫ້ລົງນີ້. ມັດທະຍົມເປັນຝ່າຍເສີບ ຄັນເມື່ອຍແລ້ວກໍປ່ຽນກັນເສີບເດີ. ຂ້າມໄປແລ້ວ ຂ້າມຂຶ້ນມາແລ້ວ ຂ້າມຂຶ້ນໄປແລ້ວ ຂ້າມແລ້ວ ເອົາໄປແລ້ວ ຂ້າມໄປແລ້ວ ເອົາອີກແລ້ວ ຂ້າມຂຶ້ນໄປ ໂອ້ຍ ແໝ ໜາມກະທັນຂ້ອຍຊິປູຈັງຫວະ. 11 ຕໍ່ 5 ຖືວ່າມັດທະຍົມຍັງນຳຢູ່. ຍັງອີກ 10 ລູກ ຫຼືວ່າຍັງອີກ 10 ຄະແນນ. ເອົາ 21 ເອົາ 21 ເອົາຕີຕັ້ງດຽວນັ້ນແລ້ວ. ມັດທະຍົມນຳມາຢູ່ເນາະ 11 ຄະແນນຕໍ່ 5. ມັດທະຍົມເປີດໄປແລ້ວ ໂອ້ຍ ເກືອບຂ້າມແລ້ວບໍ່ຈັກ. ຄັນປະນັ້ນໜ້າຈະອອກບານນະ. ເອົາ 12 ຕໍ່ 5 ມັດທະຍົມຍັງນຳຢູ່. ບໍ່ງາມ ລູກນີ້ງາມ ພໍດີຕົກເສັ້ນ ບໍ່ອອກເດີ ບານພໍດີງາມ. ເອົາ ນຳມາແລ້ວ 6 ຕໍ່ 12 ຍັງອີກ 6 ແຕ້ມກໍນຳມັດທະຍົມທັນແລ້ວ. ເອົາ ເພິ່ນຫິ້ວກັບຄືນ ຊິວາງໄວ້ໜຶ່ງກ່ອນກໍບໍ່? ເອົາ ໂອ້ ຂ້າມນະ ຄິດວ່າຊິບໍ່ຂ້າມ. ເສີບກິນເລີຍນະ 7 ຕໍ່ 12 ບໍ່ໃກ້ ບໍ່ໄກແລ້ວເດີ. ໃກ້ເຂົ້າມາແລ້ວ. ເອົາ ຖືວ່າເກມກິລາການແຂ່ງຂັນເນາະ ເປັນການສ້າງຄວາມສາມັກຄີລະຫວ່າງປະຖົມ ແລະ ມັດທະຍົມ ເຊິ່ງເດີມພັນເປັນເສືອຄໍຂາດຈຳນວນ 10 ຂະໜາດຕີບານກໍຍັງຮັກສາວັດທະນະທຳໄວ້ ວ່າຊັ້ນ ນຸ່ງສິ້ນຕີບານ. ໂອ້ ວັນແມ່ ຂ້າມມາແລ້ວ ຂ້າມມາແລ້ວ ເອົາຕໍ່ໄປ ປຶ້ງ. ປານນັ້ນວ່າຊິໄປນຳບານ ບານສະພັດຫຼີກ ຈັບໂຍງໄປຊິ. ນຳມາແລ້ວນະ ປະຖົມ ໂອ້ ມາແຮງ 8 ຕໍ່ 12. ຂ້າມມາແລ້ວ ຮັບໄປບໍ່? ເອົາຂ້າມເລີຍບາດດຽວ ຂ້າມແລ້ວ ໂອ້ ສວຍງາມຫຼາຍລູກນີ້. 8 ຕໍ່ 13. ໂອ້ຍ ທາງໃດໄດ້ກ່ອນອ່ານທາງນັ້ນເນາະ. ລືມໄປ ຂ້າມແລ້ວ ເອົາ ຂ້າມໄປແລ້ວ ເອີ 14 ຕໍ່ 8. ມັນຈະຄາລົງຫາກັນຕ່ອຍບາດດຽວ. ມັດທະຍົມເປັນຝ່າຍເສີບ ເສີບຂ້າມໄປແລ້ວ ໂອ້ຍ ແຕ່ເຂົ້າມາຫາກໍໄດ້ຕີຟາກດຽວວ່າຊັ້ນ ນັກກຽງວ່າ ຟາດຫັກມືລູກດຽວນີ້ພໍເປັນຢາວ່າຊັ້ນ ພໍມີແຮງບາດໜຶ່ງ. 15 ຕໍ່ 8 ຄະແນນຂ້າມໄປແລ້ວ ເອີ ເອີ ບໍ່ຕ້ອງຫຼິ້ນຫຼາຍຄົນ ຍອດໄປຍອດມາສອງຄົນກໍພໍ. ຂໍແຮມຍອດກູກໍໄດ້. ຄະແນນ 16 ຕໍ່ 8. ຕາມໄປແລ້ວ ໂອ້ຍ ຖ້ານຳບາດໂດຍສະເພາະນັ້ນ. ກໍເປັນການຍິງບາດທີ່ສວຍງາມຫຼາຍເມື່ອກີ້ນີ້. ຂອບໃຈ ຂອບໃຈ. ເອົາໄປແລ້ວ ເຂົ້າໄປແລ້ວ ເອີຍ ເອົາ ມຶງເດີ ຊິຢ້ານກັນດີໆເດີ. 18 ຕໍ່ 8 ນະ ຍັງລື່ນກັນຢູ່ 10 ເດີ. ໄດ້ພັບເດີນລະ ເອົາ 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 ໂອ້ຍ 19 ຕໍ່ 8. ໂອ້ຍ ທາງນີ້ວັດທະນະທຳ ຮີດຄອງປະເພນີລາວ ດີແຕ່ວ່າເຂົາບໍ່ວຽງແທ້ພວກ ມື້ນີ້ວັນທີ 8 ສະຫຼອງວັນທີ 8. ມັດທະຍົມເສີບ ຂ້າມໄປ ເອີຍ ຟັງສຽງຕີບາດດັງ ອື້ຫື ບໍ່ທັນບໍ່ໄປ. ອ້າວ ຄະແນນ 19 ຕໍ່ 8 ອ້າວ 20 ລະ 20 ຕໍ່ 8 ອີກລູກດຽວ ອີກລູກດຽວ. ເອົາ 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 ເຮັດສຽງ ເອົາ ຄະແນນມັດທະຍົມນຳຂຶ້ນມາ 9 ຕໍ່ 20. ເສີບກິນກ່ອນ ເສີບກິນກ່ອນ ຢ່າຟ້າວປິດເກມເທື່ອ ຍັງບໍ່ຄ່ຳ. ເອົາ ເຮັດທຳທ່າເສຍກ່ອນ ນັ້ນແຫຼະ ປິດການໄວ້ເຮັດທຳທ່າ ເຮັດທຳທ່າເສຍກ່ອນ. ຄະແນນ 10 ຕໍ່ 20. ຍັງລຸ້ນໆກັນຢູ່ 10 ຄະແນນ ນັ່ງກັນ ເອົາ ເສີບກິນ ບໍ່ຕ້ອງເສີບໄປທາງນັ້ນ. ເຈົ້າກໍຢ່າເວົ້າແມ່ວ່າຈຸດອ່ອນທາງນັ້ນນະ. ບໍ່ຕ້ອງເສີບໄປທາງນັ້ນ ຂ້ອຍວ່າ. ຮັບ ຮັບ ອາດຮັບ. ເອົາ ນຳຂຶ້ນມາແລ້ວ 11 ຕໍ່ 20. ອາດຮັບ. ລາວເບິ່ງວ່າປະຖົມຊິນຳຂຶ້ນມາ ເສີບ ເຂົ້າໄປແລ້ວ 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 ເອົາແລ້ວ ເຂົ້າຂຶ້ນໄປແລ້ວ ອ້າວ ຈົບເກມ ຖືວ່າຊະນະໄປ ຄະແນນສູສີ ມັດທະຍົມຊະນະ 20 ຕໍ່ 11 ຖືວ່າຄະແນນສູສີກັນເນາະ. ນັກກິລາມາສຳຜັດມືກັນແດ່. ມືກ້ອງ ມືກ້ອງ ເຮົາຈັບພາບໄວ້ເດີ ເກັບຕົກເດີ. ໂອ້ ກ້ອງຂ້ອຍບໍ່ງາມ. ຫຼັງຈາກສັງສັນກັນແລ້ວກະ ໄປແມ່ ເຂົ້າທີ່ພຸ້ນກໍບອກ.